ທຸກຄົນມາຟັງຄລິບນີ້ຈາກຍອດສາຍເນາະ ຫຼັງຈາກທີ່ມີສາວຜູ້ຄົນໜຶ່ງທີ່ມາຄອມເມັນຢູ່ໃນໃຕ້ໂພສຂອງເຂົາເນາະ ແລ້ວກໍຕໍ່ວ່າໃຫ້ເຂົາ ແລ້ວກໍໄປວ່າໃຫ້ພໍ່ໃຫ້ແມ່ເຂົາອີກເນາະ ເຮັດໃຫ້ມີຄວາມເສຍຫາຍທາງດ້ານວາຈາເນາະ ການປາກຈາບໍ່ສຸພາບ ເອີ້ນວ່າເນາະ. ເຮົາໄປຟັງຄລິບຈາກຍອດສາຍກ່ອນເນາະ ແລ້ວຈຶ່ງມາສະຫຼຸບນຳກັນ ມັນເກີດຫຍັງຂຶ້ນເນາະ ຈາກສາວຜູ້ຄົນນີ້ ເປັນຫຍັງຈຶ່ງມາຄອມເມັນດ່າຄົນອື່ນໂດຍທີ່ບໍ່ມີເຫດຜົນຫຍັງເນາະ ໂດຍທີ່ເຂົາບໍ່ໄດ້ຮູ້ຈັກກັບເຈົ້າແມ່ນບໍ່ ແລ້ວເຈົ້າຈຶ່ງມາຄອມເມັນດ່າເຂົາແບບນີ້ເນາະ ເຮັດໃຫ້ເຂົາເສຍຫາຍ. ເກີດຫຍັງຂຶ້ນເນາະ ຟັງຄລິບກ່ອນ. ຟັງຄລິບນີ້ໃຫ້ເປັນຄວາມຮູ້ ຖ້າຫາກວ່າເຈົ້າຍັງຢູ່ໃນໂລກໂຊຊຽວ. ປະມວນກົດໝາຍອາຍາສະບັບປັບປຸງ ມາດຕາ 168 ບຸກຄົນໃດກໍແລ້ວແຕ່ທີ່ໂຄສະນາໃສ່ຮ້າຍປ້າຍສີ ຕັດແຕ່ງຮູບດ້ວຍຂໍ້ຄວາມ ຫຼື ອັນໃດກໍແລ້ວແຕ່ທີ່ບໍ່ມີມູນຄວາມຈິງ ຜ່ານໂລກໂຊຊຽວ ສື່ສັງຄົມອອນລາຍ ຈະມີໂທດປັບໃໝ 5 ລ້ານກີບ ເຖິງ 20 ລ້ານກີບ. ໃນກໍລະນີນີ້ນະ ຈະມີໂທດຈຳຄຸກ 3 ເດືອນ ຫາ 1 ປີອີກເນາະ. ສາວຄູ ລາວເຮັດໃຫ້ເຫັນວ່າໃນຍຸກນີ້ນະ ເຖິງຈະເປັນຄົນມີຄວາມຮູ້ ກໍບໍ່ໄດ້ວ່າຈະເປັນຄົນທີ່ມີເຫດຜົນສະເໝີໄປເນາະ. ເຮັດໃຫ້ສັງຄົມລາວຮູ້ສຶກວ່າ ຄົນທີ່ມີຄວາມຮູ້ບາງຄົນປຽບສະເໝືອນຄວາຍທີ່ເຮັດນາຫຼາຍທົ່ງຊື່ໆເນາະ. ກໍລະນີຂອງສາວຄູນີ້ ລາວໝິ່ນປະໝາດຂ້ອຍນີ້ຫຼາຍຄັ້ງ ຫຼາຍວາລະເນາະ ຫຼາຍຄອມເມັນ. ສະນັ້ນແລ້ວຈະແຍກເປັນຫຼາຍກະທົງ ກໍຄືສາວຄູນີ້ຈະມີຫຼາຍກະທົງ ຖ້າຫາກວ່າຂ້ອຍຟ້ອງ ໃນອາຍຸຄວາມ 1 ປີນີ້ນະ ພາຍໃນ 1 ປີ ຫຼັງຈາກທີ່ລາວເລີ່ມຄອມເມັນນີ້ ມື້ໃດກໍໄດ້ທີ່ຫາກວ່າຂ້ອຍຢາກຈະໄປຟ້ອງ ແຕ່ລາວອອກມາຄອມເມັນຂໍໂທດເນາະ ແລະ ເລືອກທີ່ຈະລົບຄລິບ ແລ້ວກະປິດຕົວຕົນຂອງເຟສບຸກລາວໄປ ນັ້ນກໍຖືວ່າເປັນບົດຮຽນອັນຄັ້ງຍິ່ງໃຫຍ່ແລ້ວ. ຂ້ອຍເລີຍຕັດສິນໃຈທີ່ຈະບໍ່ທັນຟ້ອງເທື່ອ. ຂ້ອຍບໍ່ຢາກທຳລາຍຊີວິດຂອງຄົນບາງຄົນເນາະ ດ້ວຍນ້ຳໃຈຈິດໃຕ້ສຳນຶກມະນຸດສະຍະທຳຂອງຂ້ອຍ. ລາວຄອມເມັນດ່າຂ້ອຍວ່າເຫົ່າ ສະແດງວ່າລາວດ່າຂ້ອຍເປັນໝາ. ຂ້ອຍສາມາດໝາຍໄດ້ 10 ລ້ານກີບ. ລາວດ່າວ່າຂ້ອຍໂງ່ ສະແດງວ່າຂ້ອຍໝາຍລາວໄດ້ອີກ 10 ລ້ານກີບ. ລາວເອີ່ຍເຖິງພໍ່ຂ້ອຍ ຂ້ອຍໝາຍໄດ້ອີກ 10 ລ້ານກີບ. ລາວເອີ່ຍເຖິງແມ່ຂ້ອຍ ຂ້ອຍໝາຍໄດ້ອີກ 10 ລ້ານກີບ. ລາວບອກວ່າຂ້ອຍນີ້ຕໍແຫຼ ອີກ 10 ລ້ານກີບ. ລາວບອກວ່າຂ້ອຍສ້າງພາບ ອີກ 10 ລ້ານກີບ ເປັນ 70 ລ້ານກີບແລ້ວ. ລາວມາບວກຄ່າເສຍເວລາ 5 ລ້ານກີບ ເປັນ 75 ລ້ານ. ລາວມາບວກຄ່າຢຽວຢາຈິດໃຈຂ້ອຍເນາະ 50 ລ້ານກີບ. ໃຫ້ພວກເຈົ້າບວກລົບຄູນຫານວ່າຕົກເປັນເງິນເທົ່າໃດ. ເພາະສະນັ້ນແລ້ວນະ ຂໍໃຫ້ເປັນເຄສກໍລະນີສຶກສາຊະເນາະ ວ່າການທີ່ເຈົ້າຈະຄອມເມັນໃຜກໍແລ້ວແຕ່ໃນສື່ສັງຄົມອອນລາຍນະ ຄົນທີ່ເສຍເງິນສ່ວນຫຼາຍຈະເສຍເງິນຍ້ອນຂໍ້ກຳນົດທີ່ຂຽນວ່າອື່ນໆນັ້ນແຫຼະ. ບໍ່ວ່າຈະເປັນແຊ ບໍ່ວ່າຈະເປັນຕັດແຕ່ງຮູບພາບ ບໍ່ວ່າຈະເປັນຂຽນຂໍ້ຄວາມອັນບໍ່ເໝາະສົມ ໂດຍການດູດຄລິບຂອງຄົນອື່ນລົງໄປເນາະ. ການຮ້ອງຟ້ອງຂອງໃຜກໍແລ້ວແຕ່ ມັນຈະມີຕົ້ນປາຍສາເຫດວ່າໃຜເປັນຜູ້ເລີ່ມກ່ອນ. ເພາະສະນັ້ນແລ້ວເນາະ ສາວຄູ ເຈົ້າເປັນຄົນເລີ່ມກ່ອນເນາະ ເຈົ້າເຂົ້າມາຄອມເມັນດ່າຂ້ອຍກ່ອນ ເສຍໆຫາຍໆ. ເພາະສະນັ້ນນະ ເຈົ້າເລືອກທີ່ຈະລົບ ແລະ ຫາຍໄປຈາກໂລກໂຊຊຽວດີທີ່ສຸດແລ້ວ. ແຕ່ເຈົ້າຢ່າລືມເດີ ເຈົ້າຢ່າເຮັດພຶດຕິກຳຄືເກົ່າ. ພາຍໃນ 1 ປີເນາະ ຂ້ອຍຈະໄປຟ້ອງເຈົ້າມື້ໃດກໍໄດ້ ແລະ ຂ້ອຍບໍ່ຈຳເປັນຕ້ອງໄປຮອດເມືອງເຟືອງ ເພາະຂ້ອຍຜ່ານມາຫຼາຍສະໝໍລະພູມແລ້ວ ເລື່ອງການຮ້ອງຟ້ອງນີ້ນະ. ຂ້ອຍໄປຟ້ອງຢູ່ ປກສ ນະຄອນຫຼວງ ເຂົາຈະເອີ້ນເຈົ້າມານະຄອນຫຼວງເອງ. ເພາະສະນັ້ນ ຂ້ອຍບໍ່ຈຳເປັນຕ້ອງເສຍເວລາໄປຮອດເມືອງເຟືອງເດີ. ຈື່ເອົາໄວ້ເປັນບົດຮຽນ. ນີ້ນະ ກໍຄືເລື່ອງລາວທີ່ມັນເກີດຂຶ້ນເນາະ ຈາກສາວຄູທີ່ມາຄອມເມັນເນາະ ໃຕ້ໂພສຂອງຍອດຊາຍເນາະ ທີ່ຍອດຊາຍນີ້ເວົ້າເຖິງກ່ຽວກັບຄົນທີ່ໂກງບ້ານໂກງເມືອງ ກໍຄືຄົນທີ່ບໍ່ຊື່ສັດຕໍ່ສັງຄົມຫັ້ນແຫຼະເນາະ. ຫຼັງຈາກນັ້ນສາວຄູກໍມາຄອມເມັນໃຫ້ລາວວ່າ ດ່າລາວເນາະ ດ້ວຍຖ້ອຍຄຳທີ່ບໍ່ສຸພາບວ່າຊັ້ນຊະ ເວົ້າເຖິງຮອດພໍ່ຮອດແມ່ຂອງລາວເນາະ. ສະນັ້ນລາວຈຶ່ງອອກມາອັດຄລິບເຕືອນສາວຄູເນາະ ດ້ວຍຄວາມຫວັງດີ. ຖ້າສາວຄູບໍ່ມາຂໍໂທດລາວທັນ ລາວອາດຊິໄປຟ້ອງຮ້ອງສາວຄູເນາະ. ຫຼັງຈາກນັ້ນສາວຄູກໍໄດ້ຂຽນຄຳມາຂໍໂທດລາວເນາະ ແຕ່ລາວກໍຍັງໃຫ້ອະໄພຢູ່ ລາວກໍຍັງບໍ່ທັນເຖິງຂັ້ນວ່າໄປຟ້ອງຮ້ອງ ເຊີນເຈົ້າມາຂຶ້ນຫ້ອງການເນາະ ຄືວ່າຈັ່ງຊັ້ນເນາະ. ມາ ຂ້ອຍຊິມາເວົ້າເຖິງກ່ຽວກັບເລື່ອງສາວຄູເນາະ. ຄຳວ່າຄູນີ້ນະ ເຈົ້າເປັນຄົນຢູ່ໃນອົງກອນລັດ ອົງກອນພັກເນາະ ເຈົ້າເປັນຄົນຄົນໜຶ່ງ ເປັນຄົນສຳຄັນຂອງພັກ ຂອງລັດ ຂອງບ້ານ ຂອງເມືອງ ພໍ່ແມ່ນັບຖື ພໍ່ແມ່ປະຊາຊົນເຂົານັບຖື ເອີ້ນວ່າຄຳວ່າຄູເນາະ. ສະນັ້ນເຈົ້າເປັນຄົນໜຶ່ງທີ່ມີຄວາມຮູ້ຄວາມສາມາດ. ສະນັ້ນເວລາເຈົ້າຊິໄປເວົ້າຫຍັງເນາະ ເຈົ້າເປັນຄູ ເຈົ້າເປັນຄົນທີ່ມີຕົວຕົນເນາະ ຢູ່ໃນສັງຄົມອອນລາຍ ວ່າຊັ້ນຊະ. ເວລາເຈົ້າໄປຄອມເມັນແບບນີ້ນະ ເຮັດໃຫ້ເຂົາເສຍຫາຍ ເຂົາແຮ່ງຊິດຶງເອົາເຈົ້າມາເປັນປະເດັນເນາະ. ເພາະວ່າເຈົ້າເປັນຄົນສຳຄັນຂອງລັດ ຂອງພັກເນາະ ຂອງປະຊາຊົນ ວ່າຊັ້ນນະ ແມ່ນບໍ່? ເວລາເຂົາເຈົ້າເວົ້າໄປແບບນີ້ແລ້ວ ເຈົ້າຊິເສຍຫາຍ ແມ່ນບໍ່? ເພາະວ່າເຈົ້າເປັນຄົນສຳຄັນຄົນໜຶ່ງເນາະ ຂອງພັກ ຂອງລັດ ຂອງບ້ານ ຂອງເມືອງ ປະຊາຊົນນັບຖື ເພາະວ່າເຈົ້າເປັນຄູສອນນັກຮຽນ ແມ່ນບໍ່? ເຈົ້າໃຫ້ຄວາມສຳຄັນກັບນັກຮຽນ ເຈົ້າສອນນັກຮຽນໃຫ້ເປັນຄົນດີ ແມ່ນບໍ່? ແຕ່ເຈົ້າມີພຶດຕິກຳທີ່ບໍ່ເໝາະສົມ ໄປເວົ້າໄປວ່າໃຫ້ເຂົາແບບນີ້. ສະນັ້ນ ເວລາເຈົ້າເວົ້າໄປແລ້ວ ເຂົາຊິໄປຄອມເມັນເຂົາເຈົ້າແລ້ວ ເຂົາຊິເອົາຄຳເວົ້າຂອງເຈົ້າມັນມາເປັນປະເດັນ ມາເປັນກະແສ ຈັ່ງຊັ້ນລະເຈົ້າຈຶ່ງຊິເສຍຫາຍ ແມ່ນບໍ່? ເພາະວ່າເຈົ້າເປັນຄົນຂອງພັກຂອງລັດເນາະ. ເວລາເຂົາມາເວົ້ານີ້ເຈົ້າເສຍຫາຍໝົດແມ່ນບໍ່? ຄົນທົ່ວບ້ານທົ່ວເມືອງເຂົາຮູ້ໄປໝົດແມ່ນບໍ່? ພຶດຕິກຳຂອງຄູຄົນນີ້ມັນເປັນແນວໃດເນາະ? ມາລະຍາດການເວົ້າການວ່ານີ້ມັນບໍ່ເໝາະສົມແມ່ນບໍ່? ສະນັ້ນ ສິ່ງທີ່ເຈົ້າເວົ້າໄປນີ້ມັນ ຄວາມຜິດພາດມັນເກີດຂຶ້ນມາແລ້ວ ມັນເປັນແນວໃດບາດນີ້ແມ່ນບໍ່? ທຸກຄົນທົ່ວບ້ານທົ່ວເມືອງແມ່ນບໍ່? ຊຸມື້ນີ້ລະບົບ ເອີ້ນວ່າຢ່າຫຼິ້ນກັບລະບົບນະ ລະບົບມັນໄປໄວເນາະ. ການທີ່ເຮົາເຮັດຫຍັງບໍ່ດີຂຶ້ນມານີ້ ບຸດດຽວນີ້ທົ່ວບ້ານທົ່ວເມືອງເຂົາຮູ້ໝົດແລ້ວແມ່ນບໍ່? ແມ້ແຕ່ຄົນອ້ອມຂ້າງເຮົາເຂົາກໍຍັງຮູ້ແມ່ນບໍ່? ບາດນີ້ເວລາລົງໄປເຮັດວຽກເຮັດງານເດ້ ເຂົາຮູ້ຕົວເອງເປັນແນວນີ້ລະ ເຈົ້າຊິກ້າເບິ່ງໜ້າຜູ້ອື່ນບໍ່? ແມ່ນບໍ່? ນີ້ແຫຼະພຶດຕິກຳຂອງເຮົາ ກ່ອນຊິເຮັດຫຍັງເຮົາຕ້ອງຄິດກ່ອນເນາະ. ແທ້ທີ່ຈິງອະ ຢ່າໄປວົນໄປວາຍກັບເລື່ອງສັງຄົມແບບນີ້ເນາະ. ແທ້ທີ່ຈິງເຮົາເປັນຄົນໜຶ່ງຄົນສຳຄັນຂອງພັກຂອງລັດເດ້ ຂອງບ້ານຂອງເມືອງ ເຮົາຕ້ອງເປັນຕົວຢ່າງໃຫ້ເດັກໆ ແມ່ນບໍ່? ເຮົາຕ້ອງສອນແນວທາງທີ່ດີ ບໍ່ຕ້ອງສອນແນວທາງທີ່ມັນບໍ່ດີເນາະ. ເຮົາຕ້ອງນຳເອົາແນວທາງດີໆມາເຜີຍແຜ່ໃຫ້ກັບລຸ້ນລູກລຸ້ນຫຼານເຮົາໄດ້ຮຽນຮູ້ເນາະ ປະສົບການມັນເປັນແນວໃດ ແມ່ນບໍ່? ສະນັ້ນເຮົາຢ່າເອົາແບບແນວບໍ່ດີມານຳພາໃຫ້ຄົນມາເບິ່ງເຮົາເປັນແນວໃດ ເຂົາເບິ່ງເຮົາເປັນຄົນແນວໃດ ຄົນບໍ່ດີ ແມ່ນບໍ່? ເຖິງຊິເຮົາເຮັດດີຢູ່ ແຕ່ວ່າພຶດຕິກຳເຮົາເວົ້າໄປແນວນີ້ແລ້ວ ຜິດໜ້ອຍດຽວເຮົາກໍເສຍໄປໝົດແລ້ວ. ຜົນງານທີ່ເຮົາສ້າງມາມັນເທົ່າໃດ ຈັກກີ່ປີແລ້ວ ແມ່ນບໍ່? ເຮົາໄປເວົ້າໄປວ່າຜິດໜ້ອຍດຽວໜຶ່ງ ແມ່ນບໍ່? ຖືກເຂົາປະເດັນ ເອົາມາເປັນປະເດັນເປັນກະແສແບບນີ້ ມັນເປັນແນວໃດບາດນີ້? ມັນເສຍຫາຍໄປໝົດ. ບົດຂອງຄູ ຄຳວ່າຄູເນາະ ຄຳວ່າຄູມັນຕ້ອງເປັນຕົວຢ່າງໃຫ້ເດັກ ໃຫ້ບ້ານ ໃຫ້ເມືອງ ໃຫ້ພັກ ໃຫ້ລັດເນາະ. ຊັ້ນໆ ແນວບໍ່ດີເຮົາກໍຢ່າໄປວົນເນາະ ເລື່ອງບໍ່ດີປະຢູ່ສ່ວນບໍ່ດີ ເຮົາບໍ່ຕ້ອງໄປຫຍຸ້ງໄປກ່ຽວ. ຊັ້ນລະເຮົາຂໍເຕືອນໄວ້ນະ ສຳລັບຄູນະ ຂ້ອຍກໍເຄີຍເປັນຄູຄົນໜຶ່ງມານະ ຂ້ອຍກໍບໍ່ເຄີຍໄປເຮັດໂລໂລເລເລໃດ ໃຫ້ເຂົາເສຍຫາຍ. ຂ້ອຍກໍເນາະ ຂ້ອຍນີ້ເປັນຄູມາ 6-7 ປີຢູ່ແລ້ວ ຂ້ອຍສອນນັກຮຽນຕັ້ງແຕ່ ມ.1 ຮອດ ມ.7 ເດັກນ້ອຍ ປ.5 ອີກ ຂ້ອຍຍັງໄດ້ສອນຢູ່ນະ. ເອົາໃຈສ່ຳໃດເດັກນ້ອຍມັນແຮ່ງເອົາໃຈຍາກເນາະ ຜູ້ໃຫຍ່ຂຶ້ນມາແຮ່ງເອົາໃຈຍາກອີກ. ເຮົາເຮັດແນວໃດໃຫ້ຊິໃຫ້ເຂົ້າກັບນັກຮຽນ ມັນເປັນແນວໃດເນາະ? ເຮົາຕ້ອງປັບສະພາບເຮົາແບບໃດ? ບໍ່ແມ່ນຊິໃຫ້ນັກຮຽນປັບເຂົ້າສະພາບເຮົາ ບໍ່ແມ່ນເນາະ. ເຮົາຕ້ອງປັບຕົວເອງເຂົ້າກັບນັກຮຽນແດ່ ໃຫ້ຢູ່ໃນກາງ ກົດລະບຽບຂອງໂຮງຮຽນມັນມີແມ່ນບໍ່? ຄລິບນີ້ກໍຂໍຝາກເຖິງເນາະ ບໍ່ແມ່ນແຕ່ຄູຄົນດຽວເດ້ເນາະ ຄູໆທຸກຄົນເນາະ ຕ້ອງເອົາຕົວຢ່າງເປັນບົດຮຽນເນາະ ຢ່າໄປຫຼົງມົວເມົາກັບເລື່ອງທີ່ມັນບໍ່ດີເນາະ. ຖ້າເຮົາຢາກມ້ຽນ ເຮົາກໍຕ້ອງມ້ຽນແນວອື່ນຊະ ຢ່າໄປເວົ້າແນວນັ້ນທີ່ບໍ່ດີເນາະ. ຖ້າເຮົາເຮັດໄປແນວທາງທີ່ບໍ່ດີແລ້ວ ເຮົາແຮ່ງເປັນຄົນສຳຄັນແມ່ນບໍ່? ເວລາເຂົາເຂົ້າເຫັນໂປຣໄຟລ໌ຂອງເຮົາເປັນຄູເປັນຫຍັງເຂົ້າມາແມ່ນບໍ່? ເຂົາກໍແຮ່ງດຶງເອົາຊື່ຂອງເຮົານີ້ມາເປັນປະເດັນນະ ມາເປັນກະແສ. ສະນັ້ນລະມັນຈຶ່ງມີຄວາມເສຍຫາຍໄປອີກເນາະ. ສະນັ້ນກໍຕ້ອງຝາກເຕືອນທຸກຄົນໄວ້ ຫຼືວ່າຄູໆທຸກຄົນໄວ້ເນາະ ບໍ່ແມ່ນແຕ່ຄູ ທຸກພະນັກງານ ທະຫານ ຕຳຫຼວດ ອີ່ຫຍັງກໍຢ່າເນາະ ເຮົາຕ້ອງມີສະຕິໄປເຮັດຫຍັງເນາະ ຢ່າໄປເວົ້າມົ້ວຊູ້ ເຮົາຕ້ອງເບິ່ງທີ່ໄປທີ່ມາເນາະ. ການທີ່ເຮົາຈະດ່າຄົນນີ້ນະ ມັນງ່າຍຢູ່ ຢາກດ່າໃຜກໍໄດ້ເນາະ ແຕ່ເວລາເຂົາເວົ້າຂຶ້ນມານີ້ ເຫັນບໍ່ ຄືຍອດຊາຍນີ້ເນາະ ຖ້າໄປເວົ້າໃຫ້ຄົນອື່ນນີ້ອາດຈະຜ່ານໄປແທ້ ເວົ້າໃຫ້ຄົນແບບນີ້ນີ້ ເຈົ້າຢ່າໄປເວົ້າເດີ ຜູ້ທີ່ເຂົາເຮັດແທ້ເຮັດດີ ເຮັດຈິງຈັງ ເຈົ້າເສຍຫາຍໂລດເນາະ. ກໍຂໍຝາກທຸກຄົນໄວ້ສ່ຳນີ້ລະ.